ະບາຍດີທ່ານຜູ້ຊົມທີ່ເຄົາລົບ. ຂ້າພະເຈົ້າ ສົມສະໜຸກ ວັນລາຄາລັກ ຂໍຕ້ອນຮັບເຂົ້າສູ່ການລາຍງານສະພາບອາກາດປະຈຳວັນທີ 17 ສິງຫາ 2018 ຈາກຫ້ອງຂ່າວກົມອຸຕຸນິຍົມ ແລະ ອຸທົກກະສາດ. ກົມອຸຕຸນິຍົມ ແລະ ອຸທົກກະສາດ ຍັງສືບຕໍ່ອອກແຈ້ງເຕືອນຝົນຕົກໜັກ ແລະ ລົມແຮງ ໃນໄລຍະ 1 ຫາ 2 ວັນຕໍ່ໜ້ານີ້ ຢູ່ບັນດາແຂວງພາກເໜືອ ແລະ ພາກກາງ. ພ້ອມດຽວກັນນີ້, ລະດັບນ້ຳຢູ່ເຊບັ້ງໄຟ ຍັງຂຶ້ນສູງກວ່າລະດັບອັນຕະລາຍຢູ່ຕື່ມອີກ. ແຈ້ງເຕືອນພາຍຸໝູນເຂດຮ້ອນ ສະບັບເລກທີ 0910/ກອຕທ ເນື່ອງຈາກພາຍຸໝູນເຂດຮ້ອນເບີບິນກາ ໄດ້ເຄື່ອນເຂົ້າພາກເໜືອຂອງປະເທດຫວຽດນາມ ໃນຕອນເຊົ້າຂອງວັນທີ 17 ສິງຫາ 2018 ແລະ ຈະອ່ອນກຳລັງລົງກາຍເປັນພາຍຸດີເປຣສຊັນ ສືບຕໍ່ເຄື່ອນຜ່ານພາກເໜືອຂອງປະເທດລາວ, ສົມທົບກັບລົມມໍລະສຸມຕາເວັນຕົກສຽງໃຕ້ມີກຳລັງແຮງພັດປົກຄຸມ, ເຊິ່ງຈະເຮັດໃຫ້ມີຝົນຕົກໜັກ ແລະ ລົມແຮງຢູ່ບັນດາແຂວງພາກເໜືອຫາພາກກາງ ໃນໄລຍະ 1 ຫາ 2 ວັນຕໍ່ໜ້ານີ້. ດັ່ງນັ້ນຈຶ່ງຂໍແຈ້ງເຕືອນເຖິງປະຊາຊົນ ແລະ ອຳນາດການປົກຄອງທຸກພາກສ່ວນ ໃນຂອບເຂດທົ່ວປະເທດ ຈົ່ງມີສະຕິ ແລະ ກຽມພ້ອມຮັບມືກັບສະພາບຝົນຕົກໜັກ ແລະ ລົມແຮງທີ່ອາດຈະເກີດມີນ້ຳຖ້ວມຊຸ, ດິນເຈື່ອນ ແລະ ນ້ຳຖ້ວມອັ່ງ. ພ້ອມນີ້ກໍຂໍໃຫ້ເກັບມ້ຽນວັດຖຸສິ່ງຂອງ ພ້ອມສັດລ້ຽງໄປໄວ້ບ່ອນທີ່ສູງ ແລະ ປອດໄພ. ພາຍຸໝູນເຂດຮ້ອນເບີບິນກາ ຫົວທີ 16 ປັດຈຸບັນໄດ້ເຄື່ອນເຂົ້າພາກເໜືອຂອງປະເທດຫວຽດນາມ ແລະ ຈະອ່ອນກຳລັງລົງກາຍເປັນພາຍຸດີເປຣສຊັນ ເຄື່ອນທີ່ຜ່ານພາກເໜືອຂອງປະເທດລາວ ໃນວັນທີ 17 ສິງຫາ 2018 ເຊິ່ງຈະເຮັດໃຫ້ມີຝົນຕົກໃນລະດັບຄ່ອຍເປັນບໍລິເວນກວ້າງຢູ່ໃນແຕ່ລະພາກ ແລະ ຕົກປານກາງຫາຕົກໜັກຢູ່ບາງທ້ອງຖິ່ນແຂວງພາກເໜືອ ແລະ ພາກກາງ. ເຊິ່ງພາຍຸສອງຫົວທີ່ກໍ່ຕົວຢູ່ມະຫາສະໝຸດປາຊີຟິກ ແມ່ນບໍ່ໄດ້ສົ່ງຜົນກະທົບຫຍັງຕໍ່ປະເທດລາວ. ປະລິມານນ້ຳຝົນລວມໃນ 24 ຊົ່ວໂມງຜ່ານມາ ໄດ້ມີຝົນຕົກໃນລະດັບຄ່ອຍຢູ່ໃນແຕ່ລະພາກ ແລະ ຕົກປານກາງຫາຕົກໜັກຢູ່ບາງທ້ອງຖິ່ນ ເຊັ່ນ ແຂວງຫົວພັນ 51.3 ມິລລີແມັດ, ຊຽງຂວາງ 67.8 ມິລລີແມັດ, ຫຼວງນ້ຳທາ 52.2 ມິລລີແມັດ, ອຸດົມໄຊ 30.7 ມິລລີແມັດ, ຫຼວງພະບາງ 38.5 ມິລລີແມັດ, ແຂວງໄຊສົມບູນ 30.5 ມິລລີແມັດ ແລະ ບໍລິຄຳໄຊ 27.2 ມິລລີແມັດ. ສະພາບລະດັບນ້ຳຂອງເວລາ 7 ໂມງເຊົ້າຂອງມື້ນີ້, ລະດັບນ້ຳແຕ່ພາກເໜືອລົງຫາພາກກາງ ແລະ ພາກໃຕ້, ລະດັບນ້ຳແມ່ນໄດ້ເພີ່ມຂຶ້ນເລັກນ້ອຍ. ສຳລັບມະຫາໄຊເຊບັ້ງໄຟ ແລະ ຂົວເຊບັ້ງໄຟ ແມ່ນຍັງສືບຕໍ່ຢູ່ໃນລະດັບອັນຕະລາຍ. ພວກເຮົາມາຕິດຕາມສະພາບອາກາດໃນແຕ່ລະພາກ ແຕ່ເວລາ 7 ໂມງແລງຂອງມື້ນີ້ຫາ 7 ໂມງແລງຂອງມື້ອື່ນ, ໂດຍເລີ່ມຈາກພາກເໜືອດ້ານຕາເວັນອອກ. ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍເປັນບໍລິເວນກວ້າງ ແລະ ຕົກປານກາງຫາຕົກໜັກຢູ່ບາງທ້ອງຖິ່ນ ແຂວງຜົ້ງສາລີ, ຫົວພັນ ແລະ ຊຽງຂວາງ. ອຸນຫະພູມໃນລະຫວ່າງ 20 ຫາ 28 ອົງສາ. ພາກເໜືອດ້ານຕາເວັນຕົກ ຍັງຈະມີຝົນຕົກໃນລະດັບຄ່ອຍຢູ່ທົ່ວໄປ ແລະ ຕົກປານກາງຫາຕົກໜັກຢູ່ບາງທ້ອງຖິ່ນ ແຂວງຫຼວງນ້ຳທາ, ອຸດົມໄຊ, ຫຼວງພະບາງ ແລະ ໄຊຍະບູລີ, ພ້ອມຈະມີລົມພັດແຮງເປັນບາງໂອກາດ. ອຸນຫະພູມໃນລະຫວ່າງ 24 ຫາ 29 ອົງສາ. ສຳລັບນະຄອນຫຼວງວຽງຈັນ ຈະມີຝົນຕົກໃນລະດັບຄ່ອຍຢູ່ທົ່ວໄປ ແລະ ຕົກປານກາງຢູ່ບາງບໍລິເວນ. ອຸນຫະພູມໃນລະຫວ່າງ 25 ຫາ 29 ອົງສາ. ພາກກາງ ຍັງຈະມີຝົນຕົກໃນລະດັບຄ່ອຍຢູ່ທົ່ວໄປ ແລະ ຕົກປານກາງຫາຕົກໜັກ, ພ້ອມມີລົມພັດແຮງເປັນບາງໂອກາດຢູ່ບາງທ້ອງຖິ່ນ ແຂວງວຽງຈັນ, ບໍລິຄຳໄຊ, ຄຳມ່ວນ ແລະ ສະຫວັນນະເຂດ. ອຸນຫະພູມໃນລະຫວ່າງ 24 ຫາ 30 ອົງສາ. ສຳລັບແຂວງໄຊສົມບູນ ຈະມີຝົນຕົກໃນລະດັບຄ່ອຍເປັນບໍລິເວນກວ້າງ ແລະ ຕົກປານກາງເປັນບາງໂອກາດ. ອຸນຫະພູມໃນລະຫວ່າງ 19 ຫາ 23 ອົງສາ. ພາກໃຕ້ ຈະມີຝົນຕົກໃນລະດັບຄ່ອຍຢູ່ທົ່ວໄປ. ອຸນຫະພູມໃນລະຫວ່າງ 25 ຫາ 29 ອົງສາ. ສຳລັບເຂດພູພຽງບໍລະເວນ ຍັງຈະມີຝົນຕົກໃນລະດັບຄ່ອຍຫາປານກາງເປັນບາງໂອກາດ. ອຸນຫະພູມໃນລະຫວ່າງ 12 ຫາ 19 ອົງສາ. ພະຍາກອນລະດັບນ້ຳຂອງສຳລັບມື້ອື່ນ. ນະຄອນຫຼວງພະບາງ 15 ແມັດ 21, ນະຄອນຫຼວງວຽງຈັນ 9 ແມັດ 84, ປາກຊັນ 12 ແມັດ 26, ທ່າແຂກ 12 ແມັດ 26, ນະຄອນໄກສອນພົມວິຫານ 10 ແມັດ 26 ແລະ ນະຄອນປາກເຊ 11 ແມັດ 73 ຊັງຕີແມັດ. ທ່ານຜູ້ຊົມທີ່ເຄົາລົບ, ທ່ານສາມາດຕິດຕາມຂ່າວພະຍາກອນອາກາດ ແລະ ແຈ້ງເຕືອນໄພໄດ້ ໂດຍເຂົ້າໄປເບິ່ງຜ່ານທາງເຟສບຸກ ຫຼື ຢູທູບ ຂອງທາງການກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ. ທ່ານສາມາດຕິດຕາມຂ່າວພະຍາກອນອາກາດໄດ້ຕື່ມອີກໃນມື້ອື່ນ. ສຳລັບມື້ນີ້ ຂ້າພະເຈົ້າຂໍລາໄປກ່ອນ. ສະບາຍດີ.